ເກີດອຸບັດຕິເຫດລົດເມທີ່ກຳລັງຈະໄປຮັບຜູ້ໂດຍສານ ເກີດເຫດເສຍຫຼັກໄປຕຳກັບປ້າຍລົດເມ ເຮັດໃຫ້ມີຜູ້ເສຍຊີວິດສາມຄົນ ແລະ ບາດເຈັບອີກສາມຄົນ. ເຫດການນີ້ແມ່ນເກີດໃນວັນສຸກທີ 14 ພະຈິກ 2025 ເວລາປະມານ 13 ໂມງ 30 ນາທີ ຕາມເວລາທ້ອງຖິ່ນຂອງປະເທດສະວີເດັນ ແລະ ເຫດການນີ້ແມ່ນເກີດຢູ່ທີ່ເມືອງສະຕັອກໂຮມຂອງປະເທດສະວີເດັນ. ເກີດເຫດທີ່ວ່າມີລົດເມສອງຊັ້ນໄດ້ເສຍຫຼັກເຂົ້າໄປຕຳເອົາປ້າຍລົດເມ ເຮັດໃຫ້ມີຜູ້ເສຍຊີວິດເຖິງສາມຄົນ ແລະ ມີຜູ້ບາດເຈັບເຖິງສາມຄົນ ແລະ ເຫດການຄັ້ງນີ້ທາງເຈົ້າໜ້າທີ່ຕຳຫຼວດເພິ່ນກໍໄດ້ມີການຄວບຄຸມໂຕທາງຄົນຂັບ ແລະ ຕັ້ງຂໍ້ຫາວ່າເປັນການພະຍາຍາມຂ້າ. ອັນນີ້ກໍຖືວ່າແປກໃໝ່ນີ້ທ່ານຜູ້ຊົມ ເຖິງວ່າເປັນອຸບັດຕິເຫດ ແຕ່ທາງຕຳຫຼວດກໍມີການຕັ້ງຂໍ້ກ່າວຫາໃຫ້ທາງຄົນຂັບເນາະ. ຕໍ່ເຫດການຄັ້ງນີ້ແມ່ນທາງນາຍົກລັດຖະມົນຕີຂອງປະເທດສະວີເດັນກໍໄດ້ອອກມາສະແດງຄວາມເສຍໃຈຕໍ່ເຫດການຄັ້ງນີ້ ແລະ ຕ້ອງມີການເພີ່ມມາດຕະການກ່ຽວກັບການຂົນສົ່ງເນາະ. ສຳຄັນແມ່ນຄືວ່າການຂົນສົ່ງຂອງປະຊາຊົນນີ້ສຳຄັນສຸດເນາະ ເພາະວ່າມັນເກີດອຸບັດຕິເຫດແບບນີ້ກໍຖືວ່າເປັນເລື່ອງໃຫຍ່ເລື່ອງໜຶ່ງເນາະ ນີ້ຕ້ອງມີການແກ້ໄຂ ແລະ ເຮັດໃຫ້ມີຄວາມປອດໄພຂຶ້ນຕື່ມ.